ພາໂລ ນະຄອນຫຼວງພີ່ນ້ອງ ມາຖາມເຂົາ ຕາລົດມັນນ້ຳເຂົ້າ ເອົາມາສອງເທື່ອແລ້ວ ເທື່ອທີໜຶ່ງເຂົາກໍຈັກເຂົາເຮັດຈັ່ງໃດ ເມືອກໍນ້ຳເຂົ້າຄືເກົ່າ ມາເທື່ອທີສອງເຂົາວ່າເຂົາຊິອໍເດີຕົວໃໝ່ ຕາໃໝ່ມາໃຫ້ ເປັນເດືອນປາຍແລ້ວກໍບໍ່ໂທບໍ່ຫຍັງ ເລີຍເຂົ້າມາຖາມເຂົາ ຖາມວ່າມາແລ້ວ ເຂົາວ່າ ມາຄືບໍ່ໂທບອກ ເພິ່ນວ່າຖ້າມາແລ້ວຊິໂທບອກ ເຄື່ອງມາ ເພິ່ນອໍເດີ ມື້ອື່ນຊິກັບມາໃໝ່ ວ່າໃຫ້ຖ້າຈົນພຸ້ນ ບ່າຍໂມງ 2 ໂມງພຸ້ນ ເຮົາກໍ 11 ໂມງກໍຍັງບໍ່ໄດ້ ເລີຍຊິກັບມາ ມາແຕ່ເຊົ້າເອົາມື້ອື່ນ ໂອ້ ອ້ອມຂ້າງອ້ອມແອວຢູ່ ລະວັງແຕ່ລົດຈັກນີ້ແຫຼະ ຂັບລົດຢູ່ວຽງພີ່ນ້ອງເອີຍ ເຂົາຢາກຕັດໜ້າເຂົາກໍຕັດໂລດເດ້ ເຂົາວ່າລົດເຂົາໜ້ອຍ ເຂົາຊິ ເຂົາໄປວິດ ເຮົາອັນທີ່ມັນ ເຮົາບໍ່ຄ່ອຍອອກຄ່ອຍໄປແລ້ວ ຕຳເຂົາແທ້ໆໄດ໋ ຢູ່ວຽງນີ້ນະ ລົດຈັກນີ້ ເອົາເລື້ອຍໆ ເອົາ ລ້ຽວນີ້ຫວາ ຄັກເຕີບ 141 ຊິລ້ຽວ ລ້ຽວເຂົ້າໄປນີ້ ລົດຫຼາຍ ລົດຫຼາຍກວ່າທາງ ວຽງຈັນນີ້ນະ. ລ້ຽວນີ້ ໄປກະໂສກກະໂສງແຕ່ວ່າ ໄປທາງໃດກໍມີແຕ່ລົດ. 7-Eleven. ມາໃສ່ນ້ຳມັນຢູ່ຫັ້ນສອງສາມ ເຈັບຕາ ເຈັບຕາ ເຈັບຕາ. ໂອເຄ ບາຍບາຍ.